ສະຫາຍ ຄຳພັນ ພົມມະທັດ ໄດ້ເນັ້ນໜັກຫຼາຍບັນຫາຕໍ່ກັບວຽກງານກວດກາສານປະຊາຊົນສູງສຸດ. ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາຂອງສານປະຊາຊົນສູງສຸດ ປະຈຳປີ 2024 ແລະ ທິດທາງແຜນການປີ 2025 ໃນວັນທີ 16 ພຶດສະພາ 2025 ທີ່ຜ່ານມາ. ໂດຍການເຂົ້າຮ່ວມຮັບຟັງຂອງສະຫາຍນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີຮອງເລຂາຄະນະບໍລິຫານງານພັກ, ຄະນະປະຈຳພັກ, ກຳມະການຄະນະບໍລິຫານງານພັກ, ພ້ອມດ້ວຍບັນດາສະຫາຍເລຂາ, ຮອງເລຂາໜ່ວຍພັກ ແລະ ສະມາຊິກພັກ ຜູ້ຮັບຜິດຊອບວຽກງານກວດກາເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານບົດສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງສານປະຊາຊົນສູງສຸດ, ພ້ອມທັງຮັບຟັງການໂອ້ລົມຂອງສະຫາຍ ຄຳພັນ ພົມມະທັດ, ເຊິ່ງຍາມໃດພັກລັດກໍໃຫ້ຄວາມສຳຄັນ ແລະ ຖືວຽກງານກວດກາເປັນໜ້າທີ່ໃຈກາງຂອງທຸກການເຄື່ອນໄຫວວຽກງານ. ຊຶ່ງມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ໄດ້ເນັ້ນໜັກຕໍ່ວຽກງານກວດກາວ່າ ວຽກງານກວດກາແມ່ນໜຶ່ງໃນພາລະບົດບາດ ແລະ ແບບແຜນນຳພາທີ່ສຳຄັນຂອງພັກ, ບໍ່ມີການກວດກາກໍໝາຍຄວາມວ່າບໍ່ມີການນຳພາ. ໃນເງື່ອນໄຂປັດຈຸບັນກົນໄກເສດຖະກິດຕະຫຼາດ, ຄະນະພັກແຕ່ລະຂັ້ນຕ້ອງເພີ່ມທະວີການນຳພາຊີ້ນຳ, ການຕິດຕາມກວດກາຢ່າງໃກ້ຊິດຕໍ່ການຈັດຕັ້ງຂັ້ນລຸ່ມ ແລະ ບຸກຄົນຕາມຫຼັກການຂອງພັກ ແລະ ກົດໝາຍຂອງລັດ ເພື່ອເປັນທິດໃນການສືບຕໍ່ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດກ່ຽວກັບວຽກງານກວດກາ, ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ຢູ່ສານປະຊາຊົນແຕ່ລະຂັ້ນ. ສະນັ້ນ, ຈຶ່ງໃຫ້ບັນດາສະຫາຍພ້ອມກັນເອົາໃຈໃສ່ບາງບັນຫາຄື ໃຫ້ພ້ອມກັນສືບຕໍ່ຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນ ແລະ ຈັດຕັ້ງປະຕິບັດເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ເປັນຕົ້ນແມ່ນບັນດາມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກແຕ່ລະຄັ້ງ, ເນື້ອໃນກອງປະຊຸມກວດກາທົ່ວປະເທດແຕ່ລະປີ, ບັນດາມະຕິ, ຄຳສັ່ງ, ຂໍ້ກຳນົດຕ່າງໆຂອງພັກ ແລະ ກົດໝາຍຂອງລັດ, ເວົ້າລວມ, ເວົ້າສະເພາະແມ່ນມະຕິ, ຄຳສັ່ງ ແລະ ນິຕິກຳກ່ຽວກັບວຽກງານກວດກາ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ພາຍໃນການຈັດຕັ້ງຂອງຕົນເອງຢ່າງມີຈຸດສຸມ. ໃນນີ້ຄະນະກວດກາ ແລະ ກົມກວດກາຕ້ອງມີແຜນການເຄື່ອນໄຫວ, ຕິດຕາມກວດກາ ແລະ ຊຸກຍູ້ບັນດາກົມ, ຄະນະສານຂອງສານປະຊາຊົນສູງສຸດ ແລະ ສານປະຊາຊົນທ້ອງຖິ່ນຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນ. ສືບຕໍ່ວຽກງານຕິດຕາມກວດກາພັກ, ໃຫ້ຄະນະກວດກາຂອງສານປະຊາຊົນສູງສຸດ ເອົາໃຈໃສ່ຕິດຕາມ, ກວດກາການຈັດຕັ້ງປະຕິບັດບັນດາຄາດໝາຍທີ່ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກສານປະຊາຊົນສູງສຸດໄດ້ວາງອອກ. ເອົາໃຈໃສ່ຕິດຕາມກວດກາການຈັດຕັ້ງປະຕິບັດກົດລະບຽບຂອງພັກສະໄໝທີ 11, ກວດກາການປະຕິບັດມະຕິ, ຄຳສັ່ງ ແລະ ຂໍ້ກຳນົດຕ່າງໆຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ກ່ຽວກັບວຽກງານປັບປຸງກໍ່ສ້າງພັກ, ການປັບປຸງແບບແຜນນຳພາ ແລະ ວິທີເຮັດວຽກຂອງໜ່ວຍພັກທີ່ຂຶ້ນກັບການຄຸ້ມຄອງຂອງຄະນະບໍລິຫານງານພັກສານປະຊາຊົນສູງສຸດ. ຕິດຕາມກວດກາຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງສະມາຊິກພັກ, ພະນັກງານ, ກຳສະພາບສະມາຊິກພັກ, ພະນັກງານຫຼັກແຫຼ່ງຢູ່ໃນແຕ່ລະໜ່ວຍພັກ ແລະ ແກ້ໄຂສະພາບຫຍໍ້ທໍ້ພາຍໃນແຕ່ລະຄະນະໜ່ວຍພັກ ແລະ ສະມາຊິກພັກຢ່າງເດັດຂາດ ແລະ ເຂັ້ມງວດ. ສືບຕໍ່ຕິດຕາມແກ້ໄຂປາກົດການຫຍໍ້ທໍ້ຕ່າງໆ ຢູ່ໃນບັນດາກົມ, ຄະນະສານຂອງສານປະຊາຊົນສູງສຸດ ແລະ ສານປະຊາຊົນທ້ອງຖິ່ນທີ່ມີປາກົດການຫຍໍ້ທໍ້. ຄະນະກວດກາໜ່ວຍພັກເປັນເຈົ້າການຕິດຕາມ, ຊຸກຍູ້, ແນະນຳ, ຈັດຝຶກອົບຮົມ ເພື່ອຮັບປະກັນບົດບາດການນຳພາຂອງພັກໃນວຽກງານກວດກາ, ວຽກງານການບໍລິຫານສານ, ບໍລິຫານຄະດີ, ແກ້ໄຂຜົນການກວດກາແຕ່ລະກໍລະນີ. ສືບຕໍ່ເພີ່ມທະວີຄວາມເອົາໃຈໃສ່ຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ສານປະຊາຊົນແຕ່ລະຂັ້ນ, ເພາະການສໍ້ລາດບັງຫຼວງເປັນໄພຂົ່ມຂູ່ຕໍ່ຄວາມໝັ້ນຄົງຂອງການຈັດຕັ້ງ, ສະມາຊິກພັກ ແລະ ພະນັກງານ, ເປັນບັນຫາທີ່ສົ່ງຜົນສະທ້ອນເຖິງຄວາມເຫຼື້ອມໃສ, ຄວາມເຊື່ອໝັ້ນຂອງປະຊາຊົນ, ກໍຄືສັງຄົມຕໍ່ລະບົບສານປະຊາຊົນ. ເວົ້າອີກຢ່າງໜຶ່ງກໍແມ່ນສົ່ງຜົນກະທົບອັນບໍ່ດີຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕາມລະບຽບກົດໝາຍ. ຄະນະກວດກາ ແລະ ກົມກວດກາຕ້ອງເພີ່ມທະວີຄວາມຮັບຜິດຊອບຂອງຕົນ ຕໍ່ກັບການຄົ້ນຄວ້າແກ້ໄຂຄຳຮ້ອງ, ຄຳສະເໜີຂອງພົນລະເມືອງ. ອັນນີ້ເປັນວຽກໜຶ່ງທີ່ບໍ່ຄວນຖືເບົາ. ການຄົ້ນຄວ້າແກ້ໄຂຄຳຮ້ອງ, ຄຳສະເໜີຂອງພົນລະເມືອງ ຕ້ອງດຳເນີນໄປຕາມພາລະບົດບາດ ແລະ ຖືກຕ້ອງ, ຄົບຖ້ວນ, ພາວະວິໄສ ແລະ ຍຸຕິທຳ.